ມາເດີ ມາກິນເຂົ້ານຳກັນ ມື້ນີ້ເຮັດລາບໝູແຊບໆ. ລາບໝູມື້ນີ້ມີທັງໜັງ ມີທັງເຄື່ອງໃນ. ຂ້ອຍມັກໃສ່ໜັງໃສ່ເຄື່ອງໃນຫຼາຍໆ ແລ້ວກະມີໝາກປີຊອຍ ຊອຍແລ້ວກະສັບໃຫ້ມຸ່ນພໍປະມານ ຕາມດ້ວຍໃບຂີ້ຫູດ ຂ່າ ແລ້ວກະຜັກບົ່ວ. ສ່ວນໝາກເຜັດຂ້ອຍຍັງຊິບໍ່ທັນໃສ່ເທື່ອ ເພາະວ່າຊິໄດ້ແບ່ງໃຫ້ລູກກິນ. ເຄື່ອງປຸງກະມີແປ້ງນົວ ປາແດກ ນ້ຳປາ ແລ້ວກະນ້ຳໝາກນາວ. ຕາມດ້ວຍເຂົ້າຂົ້ວ ແລ້ວກະຄົນໃຫ້ມັນເຂົ້າກັນ. ເຂົ້າກັນດີແລ້ວ ຂ້ອຍກະແບ່ງໃຫ້ລູກຊາຍຂ້ອຍໜ້ອຍໜຶ່ງ ເພິ່ນກະມັກກິນອາຫານລາວເດ້. ຫຼັງຈາກນັ້ນຂ້ອຍກະຈຶ່ງໃສ່ໝາກເຜັດ. ແລ້ວສຸດທ້າຍກະແມ່ນຫອມລາບ ຫອມປ້ອມ ແລ້ວກະຫອມບົ່ວ. ຄົນອີກເທື່ອໜຶ່ງ. ໂອ້ຍ ມື້ນີ້ລາບຄົບເຄື່ອງ ແຊບໆ. ແລ້ວໆ ມາເດີ ມາເດີ ມາກິນນຳກັນ.